ຈາກວັນນັ້ນຈົນມາຮອດວັນນີ້ 5 ເດືອນພໍດີ ກຳລັງຈະຂະຫຍາຍໂຕແລ້ວ ກໍຈະເລີນເຕີບໂຕໄປຕາມອາຍຸການຂອງມັນ ແຕ່ກໍຕ້ອງມາມີອຸປະສັກ ເພາະວ່າດິນຟ້າອາກາດ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ດິນຟ້າອາກາດບໍ່ອຳນວຍໃຫ້ ເບິ່ງແລ້ວເຮົາກໍເມື່ອຍ. ນີ້ກໍຄືຄວາມຫວັງຂອງເຮົາໃນຕໍ່ໜ້າ ທີ່ຈະເຮັດໃຫ້ພວກເຮົາມີຢູ່ມີກິນ ແລະ ມີທຶນມີຮອນ ແຕ່ເຮົາມາເບິ່ງມື້ນີ້ແລ້ວກໍເຮັດໃຫ້ເຮົານີ້ທໍ້ຖອຍ ກໍຫຼາຍຄົນກໍຄືຊິເປັນຄືກັນລະພີ່ນ້ອງເອີຍ. ເຮົາເຮັດ ເຮົາອາໄສແຕ່ດິນຟ້າອາກາດ ມັນກໍຊິເປັນຈັ່ງຊີ້ແຫຼະ ເພາະວ່າເຮົາບໍ່ມີອ່າງເກັບນ້ຳ. ຖ້າຜູ້ໃດມີອ່າງເກັບນ້ຳຄືຊິດີ ການຈະເລີນເຕີບໂຕຄືຊິໄປເລື້ອຍໆ. ແຕ່ມາເບິ່ງແລ້ວພີ່ນ້ອງ ໃບເຫຼືອງໃບແຫ້ງໝົດແລ້ວ ມັນກຳລັງລົງຫົວພີ່ນ້ອງເອີຍ. ເຮົາຊິພາກັນເຮັດຈັ່ງໃດ? ຜູ້ໃດມີແນວຄິດດີ ໄອເດຍດີ ວິທີແກ້ໄຂ ກໍຄອມເມັນບອກໄດ້ເດີພີ່ນ້ອງເດີ.